ໂຕນີ້ນີ້ ອັນນີ້ຕອນຕັ້ງຍັງບໍ່ໄດ້ຕັດບໍ່ ຫຼືວ່າແນວໃດ? ຕັດຢູ່ບໍ່ ອັນນີ້ບໍ່? ເດືອເທົ່າໃດເກາະ ທາງອ້າຍວ່າມື້ກີ້ນີ້? ແມັດ 70 ເດືອແມັດ 70. ຖ້າວ່າ ສັ່ງເອົາ ເຂົາເຮັດໄດ້ດອກ ທີ່ໄດ້ສັ່ງເຂົາເຮັດກັນ. ຄັນເຮົາຊື້ບໍ່ຖືກດອກ ຊື້ ແມ່ນ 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 ແມັດເກົ່າກໍ ແມ່ນ ຢູ່ໃນມາດຕະຖານເພິ່ນໂລດແຫຼະໂຕນະ. ກໍມາສັ່ງເອົາ ມີແຕ່ວ່າສັ່ງໃຫ້ເພິ່ນເຮັດໃໝ່ເນາະ. ແມັດ 70 ຄວາມສູງເພິ່ນ ເພາະວ່າອີງຕາມຂະໜາດເຮືອນຫຼັງໃຫຍ່ນີ້ແຫຼະ. ເກາະຈາກໃສຮອດໃສນະ? ເອົາແມັດມາແວດວັດເບິ່ງເດີ. ຝັ່ງນີ້ກໍກໍ່ຂຶ້ນໃຫ້ມັນສຸດ ນີ້ກໍສຸດ. ໂອ້ ພໍແລ້ວ. ປະມານນັ້ນແມ່ນບໍ່? ກໍ່ຂຶ້ນຮອດພຸ້ນບໍ່? ຄັນເທິງນີ້ເອົາໄມ້ພາສາລາໃສ່ກໍໄດ້. ແລ້ວກໍ່ຄານນີ້ເອົາກໍໄດ້ ໃສ່ພາສາລາອີກ. ສົມມຸດວ່າກໍ່ຮອດນີ້ແຫຼະ ສ່ວນທີ່ເຫຼືອແລ້ວແມ່ນພາສາລາຂຶ້ນໃຫ້ຮອດສັງກະສີເນາະ. ກໍໄດ້ ໃສ່ດິນບລັອກກໍໄດ້. ຕົວນີ້ສອງ ສອງບໍ່? ໂອ້ ຕາຍ ອຸ້ຍ ເກືອບໄປແລ້ວ. ປາດໂທ້ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີ ຝົນກຳລັງຊິຕົກບາດນີ້. ເອົ້າ ແຮງອີ່ຫຼີ ກ້ອນເມກຕັ້ງຊະງູຊະເງົາຢູ່ ມືດຄຶ້ມຢູ່ພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນເນາະ ໃນຄລິບນີ້ກໍພໍດີລະ ທັງບ່າວຕູນຊິເຂົ້າມາເບິ່ງເນາະ ການງານຄືເກົ່າພີ່ນ້ອງ ເຮືອນນ້ອງໄຊເພິ່ນ. ມື້ນີ້ທາງຊ່າງແດ່ເພິ່ນກໍມາດຳເນີນການຕໍ່ແລ້ວ ກະຄືຈັ່ງວ່າແນມເຫັນຕັ້ງວົງກອກວົງກົບແລ້ວພີ່ນ້ອງເນາະ ໄດ້ໃສ່ແລ້ວບາດນີ້. ເທຄານນຳແຫຼະ ຕາມເບິ່ງ ເທຄານນຳພີ່ນ້ອງເນາະ. ເອົ້າ ບ່າວຕູນກໍມາຢ້ຽມຢາມຖາມຂ່າວຄືເກົ່າຄືເດີມພີ່ນ້ອງເນາະ. ເປັນຫຍັງເດ້ບາດນີ້ ຮະ? ໂອ້ ມາແລ້ວ. ໂດຍ ສຳບາຍດີເດີນ້ອງເດີ. ໂດຍ ໂດຍ ໂດຍ. ໂອ້ຍ ເອົາມາຫຍັງເດ້? ພໍໄດ້ຢູ່ກະຕູບນ້ອຍເພິ່ນນີ້ແຫຼະພີ່ນ້ອງ. ເຢັນເດ້ເນາະ. ໂດຍ ໂດຍ ໂດຍ. ເອົາສາດ ທັງນ້ອງລາວເພິ່ນເອົາສາດມາປູນັ່ງວ່າຊັ້ນ. ອີຫຼ້າໄຊເພິ່ນເລີກຮຽນແລ້ວ ເລີກແລ້ວເນາະ. ເອົາ ຂອບໃຈຫຼາຍໆ ຂອບໃຈເນາະ. ຊ່າງເພິ່ນເຮັດຮອດໃສແດ່ແລ້ວນະ? ໂອ້ຍ ເອົານ້ຳມາໃຫ້ຢ່າງດີ ຂອບໃຈເດີ. ເອົາໝາກໂມນີ້ ເອົາໝາກໂມພໍໄດ້ມາຕ້ອນ ແລ້ວກໍຂະໜົມນຳເດີ. ເອົາ ພໍໄດ້ໃຫ້ອີຫຼ້າເພິ່ນ ນ້ອງໄຊເພິ່ນເອົາອັນ M100 ໄປສ້າງກ່ອນພີ່ນ້ອງ. ພໍດີປະ ເກີບກໍບໍ່ໃຊ່ອັນນີ້. ໂອ້ຍ ໂຄດລັອກອັນນີ້. ໂອ້ ຈັກຊິແມ່ນເພິ່ນກິນໄປສັງ ຕັກໄວ້ ຕັກໄວ້ຢູ່ທາງນັ້ນກໍໄດ້. ສາວງາມປະຈຳໝູ່ບ້ານນີ້ ຄວາມຂີ້ຄ້ານນີ້ຢືນໜຶ່ງ ແມ່ນຢູ່ບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຂະຫຍັນຢູ່ບໍ່? ຂະຫຍັນຢູ່. ເອີ ໃຄຢູ່ ໃຊ້ຄຳວ່າແນວນັ້ນເນາະ. ສຳບາຍດີອາຈານ. ໂດຍ ສຳບາຍດີລະ. ເອົາ ຢູ່ມື້ນີ້ເນາະ. ສຳບາຍດີ. ກິນຫຍັງຫັ້ນນະ? ສະບາຍດີລະ ເຂົ້າປຸ້ນ. ໂອ້ ບໍ່ນອນເນາະດຽວນີ້ເນາະ. ໂດຍ ໃສ່ຕັ້ງງາມແທ້ໆເນາະ. ຕາມແມ່ເພິ່ນແຫຼະ. ຈຶ່ງແມ່ນເຂົ້າກັນແທ້ໆ. ອ່ະ ດຽວມາເບິ່ງກ່ອນບາດນີ້ ຫາກະເທບໍ່ ຫຼືວ່າໃດໆ ຄານເພິ່ນນີ້? ຕົວນີ້ບໍ່? ແມ່ນ. ແມ່ນ. ຊິແຫ້ງທັນຢູ່ບໍ່ເນາະ? ກຳລັງເທຄານ. ເມື່ອວານນີ້ບໍ່ໄດ້ເທບໍ່? ເມື່ອວານນີ້ທາງອ້າຍບໍ່ໄດ້ມາເນາະ. ທາງຊ່າງແດ່ບໍ່ໄດ້ມາ. ບໍ່ ເພິ່ນມາຢູ່ ແຕ່ເພິ່ນບໍ່ໄດ້ເຮັດເນາະ. ມາ ລອງຖ້າລຸງມັນກໍຄ່ອຍແລ້ວ. ໂອ້ຍ. ເອີ. ເພິ່ນມາຖ້າເຮົາກ່ອນເດີ ເຮັດ ຢ່າແລ້ວ ກໍມີແຕ່ກໍ່ຕົວນີ້ໄປກ່ອນເນາະ. ມີແຕ່ເຮັດຕົວນີ້ລະໄປກ່ອນ. ເດ້ ໂອ້ ຕົວນັ້ນຕ້ອງລໍໄມ້ພາສາລາເດ້ເນາະ. ເທຄານແຫຼະ. ດຽວລາວມາ ຄືວ່າລະ ພໍດີເພິ່ນລົງໄປຊື້ອີ່ຫຍັງບຸ ອັນ ຊ່ອງລົມບໍ່? ຊ່ອງລົມ ແລ້ວກໍກັບມັນ ໂຖຊັກໂຄກນີ້ແຫຼະ ທີ່ວ່າບໍ່ໄດ້ນັ້ນແຫຼະເນາະ. ຊື້ບານບໍ່ໄດ້ສັ່ງ ກໍໄດ້ຊື້ບານ ບໍ່ໄດ້ສັ່ງບໍ່ໄດ້ເດ້ ຕົວນີ້ມັນຕ່ຳ. ອັນນີ້ມັນຄວາມສູງມັນເທົ່າໃດອັນນີ້ນະ? ແມັດ ເອົາແມັດ 68. ແມັດ 68 ບໍ່? ມີແມັດ 70 ເດ້. ເຂົາເທບໍ່ໄດ້ລຽງຢູ່ໃນນັ້ນ ຕິດຢູ່ລຸ່ມ. ບໍ່ໄດ້ອັນນັ້ນບໍ່ອ້າຍ? ບໍ່ໄດ້ເອົາ ບໍ່ໄດ້ອັນຕັ້ງເຂົ້າມາໃນບໍ່? ບໍ່ ຢູ່ນອກ. ນອກ ມັນຊິບໍ່ຕິດທາງນີ້ບໍ່? ບໍ່ ບໍ່ຕິດ. ເວລາເຮົາເປີດປະຕູອອກໄປຫັ້ນເດ້ ບໍ່ຕິດເນາະ. ໄຄຢູ່ຄຳວ່ານັ້ນນະ. ຢ້ານວ່າມັນຕິດນະ ຄັນມັນຕິດແລ້ວເຮົາ ຕິດຕົວນີ້. ແມ່ນ. ບໍ່ ບໍ່ຕິດເນາະ. ບໍ່. ພໍດີກັບຕົວນີ້ເນາະ. ຕົວນີ້ກໍຍັງເທິງນີ້ອີກຢູ່ນີ້. ໄຄຢູ່ຄຳວ່ານັ້ນນະ. ເອົາເບິ່ງເລີຍ. ຢ້ານວ່າມັນ ຖືວ່າໂອເຄຢູ່ເນາະ. ເອົາ ກຳລັງໄດ້ຕັ້ງວົງໜຶ່ງ. ໂອ້ ຊາກັບໄຟນີ້. ຮະ? ໄຟບໍ່ມາ. ໄຟບໍ່ມາບໍ່ມື້ນີ້? ເອົ້າ ຕັດເຫຼັກຕັດຫຍັງໃສ່. ໂອ້ຍ ປານບໍ່ວ່າແລ້ວຊັ້ນເນາະ. ເອົາ ຊື້ອັນເຄື່ອງດື່ມມາຕ້ອນ ເອົາ ໂດຍ ແບ່ງກັນ. ໄຟບໍ່ມາຊ້ຳບາດນີ້ເນາະ ປານບໍ່ວ່າແລ້ວ ເຮັດຈັ່ງໃດຊັ້ນບາດນີ້? ກໍໄດ້ຖ່າຍແລ້ວເນາະອ້າຍເນາະ. ສະຫວ່ານ ສະຫວ່ານເອົາ. ໃສ່ເຫຼັກ ໃສ່ເຫຼັກຢູ່ນີ້ຕົວໜຶ່ງເນາະ. ຕັບຂຶ້ນມານີ້ ເຫຼັກອີກ. ຄ່ອຍມັນຍຶດເນາະ. ເລື່ອງຕະປູໃສ່ແລ້ວ ຕະປູ ທາງນີ້ຕະປູຕອກບໍ່? ຕອກກໍຕ້ອງໃສ່ເຫຼັກອີກ. ຕະປູຕອກແລ້ວກໍໃສ່ເຫຼັກນຳອີກເນາະ ໃຫ້ມັນແໜ້ນເນາະ. ສອງເສັ້ນ ໃສ່ເສັ້ນໜຶ່ງ ສີຕົວນີ້ນຳ. ຕົວນີ້ນີ້ ອັນນີ້ຕອນຕັ້ງຍັງບໍ່ໄດ້ຕັດບໍ່ ຫຼືວ່າແນວໃດ? ຕັດຢູ່ບໍ່ ອັນນີ້ບໍ່? ເດືອເທົ່າໃດເກາະ ທາງອ້າຍວ່າມື້ກີ້ນີ້? ແມັດ 70. ເດືອແມັດ 70. ຖ້າວ່າ ສັ່ງເອົາ ເຂົາເຮັດໄດ້ດອກ ທີ່ໄດ້ຄັນເຂົາເຮັດກັນ. ຄັນເຮົາຊື້ບໍ່ຖືກດອກ ຊື້. ແມ່ນ ແມ່ນ ແມ່ນ. ແມັດເກົ່າກໍ ແມ່ນ ຢູ່ໃນມາດຕະຖານເພິ່ນໂລດແຫຼະຕອນນັ້ນ. ກໍມາສັ່ງເອົາ. ມີແຕ່ວ່າສັ່ງໃຫ້ເພິ່ນເຮັດໃໝ່ເນາະ. ແມັດ 70 ຄວາມສູງເພິ່ນ ເພາະວ່າອີງຕາມຂະໜາດເຮືອນຫຼັງໃຫຍ່ນີ້ແຫຼະ ເພາະວ່າມັນສູງເດ້ ມັນຕ່ຳ ດຽວຕົວນີ້ມັນສູງ ເຮົາກໍຕັດລົງຢູ່ໃນລະດັບເພິ່ນ. ເຮີ້ຍ ແລ້ວກັນບາດນີ້ເນາະ. ມັນບໍ່ໄດ້ມາດົນແລ້ວບໍ່ ໄຟນັ້ນນະ? ດົນເຕີບແລ້ວ. ເພິ່ນບໍ່ໄດ້ຕັດ ແລ້ວກໍໃສ່ຢູ່ນອກເລີຍກໍໄດ້. ຮະ? ແລ້ວກໍອອກໃນ ອອກນອກ ຫຼາຍເລີຍເນາະ. ເຊົາ ຈ່າຍຢູ່ພຸ້ນເລີຍ. ເພິ່ນວ່າຢ້ານມັນບໍ່ງາມ. ບໍ່ງາມເລີຍ ຮອດນີ້. ແມັດເທົ່າໃດ? ແມັດ 70. ນີ້ແມັດ 70. ແມ່ນ. ໃນຮ້ານອັນນັ້ນກໍມີ. ຕໍ່ ຕໍ່ແລ້ວກໍລູກກິນວ່າ ແມັດ 70. ມີບໍ່? ມີ ບານນະມີຢູ່. ມີບໍ່ອາຈານ? ມີ ມີ. ຮ້ານເຈ້ອັນນີ້ ຢູ່ເມືອງແສນນັ້ນບໍ່? ໄວລຸ້ນນະ. ແຕ່ເຮົາຕ້ອງໄດ້ສັ່ງ ຄັນບໍ່ມີ. ບໍ່ຍາກ ບໍ່ຍາກ. ກໍຕ້ອງສັ່ງມາໃຫ້. ມີແຕ່ວ່າເຮົາວັດເບິ່ງໂຕວົງກົບເຮົາເນາະ ຂະໜາດ ແລ້ວບັດນີ້ລະວ່າມັນສູງ ມັນສ່ຳໃດ ກວ້າງສ່ຳໃດ ຍາວສ່ຳໃດ ລະສັ່ງເອົາອີກເທື່ອໜຶ່ງ. ເຮົາຮູ້ຈັກຢູ່ມື້ນັ້ນ ຮ້ານເຮົາໄປເນາະ. ແມ່ນ. ຮ້ານຢູ່ບ້ານເລີຍ ບ້ານນາບໍ່ໄປ. ແມ່ນ ຮ້ານຢູ່ນຳຫັ້ນກໍໂອເຄຢູ່ ຮ້ານນັ້ນນະ. ໂອ້ ເຮັດງາມເດ້. ແມ່ນ ຄັກ. ຄະແນນວ່າຂ້ອຍອັນນັ້ນ ຂ້ອຍກໍຍັງຊິໄປຊື້ເອົາຢູ່ຫັ້ນ. ຢູ່ນຳຫັ້ນປະຈຳເດ້ອາຈານເດ້ ຢູ່ຮ້ານນັ້ນນະ ຄັກຢູ່. ເພາະວ່າບ່າວຕູນສັ່ງໄມ້ເຮືອນນ້ອງນ້ຳນັ້ນກໍເອົາຢູ່ຫັ້ນແຫຼະ ຄັກຢູ່. ມີແຕ່ວ່າລໍແຫຼະຊັ້ນບາດນີ້ເນາະ. ອັນດິນບລັອກນະກໍຊິເປັນຕາພໍຢູ່ບໍ່ອ້າຍ? ບໍ່ພໍບໍ່? ບໍ່ລະກໍອັນທາງລຸງໜວດລາວສັ່ງມາຈັກກ້ອນກໍ 300 ບໍ່? 300 ປາຍ. 300 ປາຍ. ບໍ່ແມ່ນວ່ານັ້ນ ນ້ອງນ້ຳນັ້ນ ປີນຂຶ້ນຮອດພຸ້ນ ຕະກ້ອນຂຶ້ນ. ເກາະຮອດຈາກໃສຮອດໃສນະ? ເອົາແມັດມາວັດເບິ່ງເດີ. ຝັ່ງນີ້ກໍກໍ່ຂຶ້ນໃຫ້ມັນສຸດ ນີ້ກໍສຸດ ໂອ້ ພໍແລ້ວ ປະມານນັ້ນແມ່ນບໍ່? ກໍ່ຂຶ້ນຮອດພຸ້ນບໍ່? ເອີ ຄັນເທິງເອົາໄມ້ພາສາລາໃສ່ກໍໄດ້ ແລ້ວກໍ່ຄານນີ້ເອົາກໍໄດ້ ໃສ່ພາສາລາອີກ ສົມມຸດວ່າກໍ່ຮອດນີ້ແຫຼະ ສ່ວນທີ່ເຫຼືອແລ້ວແມ່ນພາສາລາຂຶ້ນໃຫ້ຮອດສັງກະສີເນາະ ກໍໄດ້ ໃສ່ດິນບລັອກກໍໄດ້ ແມ່ນແຫຼະ ຄຳວ່າແນວນັ້ນນະບໍ່ພໍດີ ເພາະວ່າຄຳວ່າກໍ່ຂຶ້ນໃຫ້ເຕັມລຳເລີຍຫັ້ນນະ ສູງຊ່ຳພຸ້ນ ຢູ່ອັນໝ່ອງນັ້ນພຸ້ນແຫຼະພີ່ນ້ອງ ນີ້ກໍໃຊ້ໄປຫຼາຍເຕີບແລ້ວເນາະ ແນມເບິ່ງກໍວ່າແຕ່ມັນນ້ອຍ ມັນກໍບໍ່ໄດ້ນ້ອຍເດ້ ບັດລົງມືຄັກແລ້ວເນາະ ແມ່ນ ສ່ຳເຮືອນຫຼັງໜຶ່ງ ເອີ ບັດພໍເຮົາລົງມືໃສ່ຄັກແລ້ວກໍ ມັນກໍບໍ່ແມ່ນວ່ານ້ອຍແຫຼະ ໃຫຍ່ຢູ່ແຫຼະ ບໍ່ນ້ອຍ ເວລາເຮົາບໍ່ທັນໄດ້ເຮັດເນາະ ເນາະ ແນມເບິ່ງກໍວ່າແຕ່ມັນໃຊ້ເຄື່ອງອຸປະກອນນີ້ຄົງຊິບໍ່ຫຼາຍຫຼອກຫັ້ນນະ ປະມູນຄືກັນ ຄິດວ່າ ໂອ້ ຍາມນີ້ກໍບໍ່ ໜຶ່ງ ຄະແນນວ່າບໍ່ມີຫ້ອງນ້ຳນະ ກໍ່ຂຶ້ນວິດສ່ຳໃດສ່ຳໜຶ່ງ ຊື້ຕາຂ່າຍມາໃສ່ຄືແບບນັ້ນ ແມ່ນ ເອີ ມັນກໍຊິບໍ່ຫຍຸ້ງຍາກປານໃດ ແມ່ນ ຫາກແຕ່ວ່າໂຕນີ້ນີ້ຊິອັນວ່າອັນເປັນຊ່ອງລົມອັນນີ້ບໍ່? ໂອເຄ ຂອງ ເພິ່ນວາງໝາກໄວ້ຈັ່ງໃດ? ຊ່ອງລົມທາງນີ້ ຊ່ອງລົມມັນຊິ ຊ່ອງລົມ ຮະ? ໃສ່ທາງນີ້ ຢູ່ຫັ້ນ ຊ່ອງລົມໃສ່ຫ້ອງນ້ຳ ໃສ່ຫ້ອງນ້ຳ ບໍ່ ອັນວ່າອັນຕົງອັນຫ້ອງຄົວນີ້ແມ ຫ້ອງຄົວ ແມ່ນ ອັນ ເຮັດແບບໃດ? ທາງລຸງໜວດລາວເຮັດແບບໃດ? ໃຫ້ເຮັດແບບໃດ? ອັດໄມ້ຝາເຊລາຂຶ້ນ ໃຫ້ເຫຼືອຈາກອັນເສັ້ນອັນນັ້ນມັນຈັກເຊັນ? ຈົ່ງປ່ອງໄວ້ບໍ່? ວ່າຢູ່ນີ້ຢາກຈົ່ງປ່ອງແບບວ່າເວລາເຮົາຊິອັນນັ້ນ ຖອກນ້ຳຖອກຫຍັງຫັ້ນນະ ສະບາຍ ໃສ່ວົງນ້ອຍເດ້ ວົງກົບບານນ້ອຍ ອໍ ປ່ອງຢ້ຽມ ຕ້ອງມີວົງໜຶ່ງເນາະ ຢູ່ນີ້ເນາະ ໂດຍ ຕັ້ງໄວ້ຢູ່ນີ້ ແຕ່ຝັ່ງນີ້ບໍ່ຕ້ອງໃສ່ກໍຢ່າ ໃສ່ກໍໄດ້ຕົວນີ້ ອັດໝົດເລີຍ ມັນກໍ ໂອ້ ບໍ່ຢາກຄັກປານໃດ ເອີ ແມ່ນໆ ອັນນີ້ພີ່ນ້ອງເພິ່ນກໍຄອມເມັນມາຢູ່ວ່າ ຢ່າລືມເດີບໍ່ຕູນເດີ ວ່າຊັ້ນ ອັນໜ້າຕ່າງ ຫຼືວ່າປ່ອງຢ້ຽມນີ້ຢູ່ ເອົາໄວ້ໃຫ້ລະບາຍອາກາດ ລະບາຍລົມແດ່ ເວລາເຮົາເຮັດຢູ່ເຮັດກິນ ຫຼືວ່າເຮັດຫັ້ນເຮັດນີ້ນະພີ່ນ້ອງ ເປີດໜ້າຕ່າງອອກໄປປຶບ ນີ້ແມ່ນໂອເຄເລີຍນະ. ມີແຕ່ວ່າຄຳບໍ່ເອົາໃຫຍ່ນະ ກໍມັນຊິມີຢູ່ວ່າຂະໜາດເພິ່ນເນາະ ໂດຍ ໜ້າຕ່າງປ່ອງຢ້ຽມນີ້ກໍໄດ້ ເລື່ອງນີ້ບໍ່ອັດເລີຍ ຂ້າງນີ້ນະ ບໍ່ໃສ່ກໍໄດ້ ຂ້າງນີ້ ໂດຍ ອັດໃຫ້ມັນເຕັມໂລດນີ້ ໂດຍ ແລ້ວຂຶ້ນໄປຍັນໃສ່ແຕ່ຝັ່ງທາງນັ້ນ ໂດຍ ເປີດອອກໄປແມ່ນອອກພຸ້ນເລີຍ. ມາແລ້ວເຫລອ ອາໄພນະ? ມາແລ້ວເນາະ ໂດຍ ເອີ ໃຄຢູ່ຊັ້ນ ຄຳວ່າມາແລ້ວ ກິນເຂົ້າກິນນ້ຳ ຮະ? ກິນເຂົ້າກິນນ້ຳ ກິນເຝີມາແລ້ວບໍ່ບຸນຄົງ? ຮຽບຮ້ອຍແລ້ວມື້ກີ້ນີ້ ກິນອີ່ມແລ້ວກໍຈັ່ງມານີ້ ຕະເອ ຄືໃຜເຮີ້ຍບາດນີ້? ບໍ່ຄືຮອດເອື້ອຍຊ້ຳ ຄືໃຜ? ຄືແມ່ຕູ້ ຄືແມ່ຕູ້ ເອີ ຄືແມ່ຕູ້ເນາະ ວ້າຍ ແມ່ນ ຍິ້ມເປີ້ຍໆ ເອີຍ ຍິ້ມເປີ້ຍໆ ເນາະ ຖືກໃຈເພິ່ນເຊົາແລ້ວລະຫວາ? ຮະ? ເຊົາແລ້ວລະຫວາ? ອຶບ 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 ເຊົາຫຍັງ? ເຊົາເປັນຫວັດເປັນໄອຫັ້ນແຫຼ້ວ ໂດຍ ເຊົາແລ້ວລະຫວາເນາະ ຮຽບຮ້ອຍໄປແລ້ວນີ້ນະ ນະ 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 ດິງດຸຍ ດິງດຸຍ ໂອ້ຍ ນັບມື້ແລ້ວເຈົ້າຊິເກັບ ເກັບ ເອົ້າ ຄານເປັນໄປເປັນນີ້ ແຕ່ເບິ່ງ ແມ່ນ ເຈົ້າເອົາຂີ້ຫຼືບໍ່? ເບິ່ງແຕ່ບ່າວລາວ. ນີ້ໄມ້ພາເຊລານີ້ຍັງເຫຼືອຈັກອັນນັ້ນຊະໂຕນີ້ ຢູ່ໃນນີ້? ໜຶ່ງ ສອງ ໂຕນີ້ສອງ. ສອງບໍ່? ໂອ້ ຕາຍ ອຸ້ຍ ເກືອບໄປແລ້ວ. ພາບໍ່? ພາ ປາ ເບິ່ງເດີນັ້ນເດີ ເບິ່ງເດີ ໂຕສີແດງອັນໜຶ່ງ. ພຸ້ນ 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 ເບິ່ງແດ່ເດ້. ເກືອບແລ້ວ ນີ້ພີ່ນ້ອງ ຍັງດີແຕ່ວ່າບໍ່ຢູ່ໂຕ່ງ. ຈະລອງຊ່າງ ຢາກລອງຊ່າງ. ເອົາ ໂອ້ຍ ລອງນີ້ກໍຮຽບຮ້ອຍແລ້ວແຫຼະນະ. ໂອ້ ໃຈຄວາມໃຈຫາຍ. ສອງ ໂຕນັ້ນໜຶ່ງ ໂຕນີ້ ໂຕອັນສີເທົານີ້ຍັງເຫຼືອສອງແຜ່ນເນາະ. ໜຶ່ງເຄິ່ງ ໜຶ່ງ ໂຕນີ້ກໍໂຕດຽວເຄິ່ງ. ໂຕນັ້ນໄວ້ໃສ່ເສີມໃນພວກອັນໂຕຊ່ອງລົມໂຕເທິງກໍໄດ້ເນາະ. ໂດຍ. ໄດ້ຢູ່ດອກ ມີແຕ່ວ່າບໍ່ຮູ້ວ່າມັນຊິໃຊ້ຈັກແຜ່ນ. ຝາເຊລານີ້ກໍໄດ້ເນາະ. ຄຳນວນນີ້ຍັງຄຳນວນບໍ່ໄດ້ຄືກັນເດ້ເນາະ ອ້າຍແດ່ເນາະ. ຄືແຕ່ວ່າໃຫ້ມັນຂຶ້ນໂຄງຂຶ້ນຫຍັງ ມັນຍັງແລ້ວຮຽບຮ້ອຍກ່ອນພີ່ນ້ອງ. ເອີຍ ກິນມືແຕ່ລະ. ຖ້າສົມມຸດວ່າກໍ່ຂຶ້ນມາຊ່ຳເວົ້າໄດ້ຊະ ອັນ ອ້າຍເດ ອັນສົມມຸດວ່າກໍ່ມາໄດ້ເຄິ່ງນີ້ ກະວ່າພໍຢູ່ບໍ່ບອກ? ສົມມຸດວ່າກໍ່ຂຶ້ນມາພຽງນີ້ແຫຼະ ທີ່ເຫຼືອແລ້ວໄມ້ພາໂຊລາລັນໃຫ້ສຸດເລີຍຫັ້ນນະ. ຈັກຮ້ອຍ ສູງ 300 ບໍ່? 300. ຖ້າວ່າກໍ່ເຕັມເລີຍນີ້ ບລັອກບໍ່ພໍ. ຫົວພໍແຫ້ງຂາ. ຮຽບຮ້ອຍເລີຍແລ້ວນະ. ໂອ້ ຖ້າບໍ່ເຂົ້ານີ້ກໍເອົາອີກແລ້ວຫັ້ນເນາະ. ຕ້ອງເບິ່ງໃນໂຕໄດ້ວ່າມີຫຍັງແດ່ຫັ້ນນະ ແຂນພາຫຍັງແດ່ ຄືຈັ່ງວ່າຕົກ ພາຕົກຖືບໍ່ເຂົ້ານີ້ໂຢ. ເອົາ ດຽວໃຫ້ເລໄລ່ເບິ່ງກ່ອນ. ສົ່ງດອກເຂົາວ່າ ຮະ ເນາະ ຂ້ອຍວ່າຢ້ານບໍ່ພໍ ຂ້ອຍວ່າ ນີ້ກໍ່ໂຕນີ້ນີ້ກໍຊິເບິດໄປຫຼາຍເຕີບແລ້ວນີ້. ມານີ້ ມານີ້ອີກ ເນາະ ມານີ້ອີກນີ້ ຂຶ້ນໄປນີ້ພຸ້ນເລີຍພີ່ນ້ອງເອີຍ. ຖ້າວ່າເຕັມບໍ່ດີນັ້ນແມ່ນຮອດປ່ອງຢ້ຽມພຸ້ນ. ຖ້າສົມມຸດວ່າກໍ່ເຄິ່ງນີ້ແຫຼະ ທີ່ເຫຼືອເອົາໄມ້ພາໂຊລາອັດຂຶ້ນໄປເດີນັ້ນ ຊິບໍ່ເບິດຫຼາຍປານໃດ ໂຕອັນບລັອກນີ້. ຈັກຊິເຫຼືອເທົ່າໃດເນາະ ຢູ່ຫັ້ນກໍໄດ້. ບັດທາງນີ້ນຳອີກແນ່ບາດນີ້ ຝັ່ງນີ້ນຳອີກແນ່ ຍັງບໍ່ອັນນັ້ນນະ ຂາດຫຼາຍຢ່າງຢູ່. ພໍດີເລີຍ. ໂອ້ ອົງລະນ້ອຍໄປເຮັດຫ້ອງນ້ຳຢູ່ສະຕີນີ້ເນາະ. ແມ່ນອ້າຍ. ເບິ່ງມື້ຄືນນີ້. ແມ່ນ ໄປເຮັດຫ້ອງນ້ຳຢູ່ຫັ້ນ. ຊິຈອງຄິວເດ້ ໃຫ້ເຮັດຫ້ອງນ້ຳເດ້. ຫ້ອງນ້ຳເດ້. ແມ່ນ ຊິຈອງຄິວທາງເຈົ້າມັນກໍບໍ່ທັນເດ້ ທາງນີ້ຍັງບໍ່ແລ້ວກໍມັນ ແບ່ງໆກັນໄປເນາະ. ປູນເບິດໄປຈັກສອບແລ້ວບໍ່ບຸນກົງ? ສອງສອບໄວ້. ແຕ່ກ່ອນນີ້ບໍ່ຄ່ອຍເປືອງປານໃດດອກເນາະ. ທີ່ເປືອງແດ່ກໍແມ່ນພຸ້ນແຫຼະ ຕອນ ເທພື້ນ ເທພື້ນແລ້ວກໍໂບກສາບ ຕົວໂບກພຸ້ນແຫຼະ ຊິໜັກແດ່ໜ້ອຍໜຶ່ງ. ມັດໄວ້ເຈົ້າ ດີ ໄມ້ບໍ່ມາບໍ່? ມື້ວານນີ້ກໍວ່າຊິມາ ມື້ວານນີ້ຄືວ່າລົດຕາຍແມ່ນບໍ່? ຮະ? ລົດເພິ່ນເສຍ. ບໍ່? ແມ່ນ ກໍເລີຍບໍ່ໄດ້ມາຊ້ຳ ລຸງໜວດຖ້າຈົນເມື່ອຍວ່າຊັ້ນ. ຖ້າຊິມາກໍມາມື້ນີ້ແຫຼະ ຕາມເບິ່ງ. ລຸງໜວດຖ້າຈົນແປໃຫ້ແປນັ້ນ ໄປເບິ່ງສວນນຳເຮົາ. ຖາມໃໝ່ຮູ້ນະ. ຈັ່ງວ່າຕ້ອງຖາມລຸງໜວດອີກເທື່ອໜຶ່ງ. ລຸງກໍຍັງບໍ່ຮູ້ຄືກັນ. ອັນນີ້ເຮືອນ ຖາມຄວາມຮູ້ຈາກອ້າຍເດກ່ອນ. ອັນຊ່າງແຫຼະ ເຮົາຖາມແດ່ ອັນຫຼັງຄານີ້ ອັນລອນອັນແຜ່ນອາລູຊິງນີ້ ເພິ່ນປະກົບຖືກບໍ່ນີ້? ຖືກຢູ່ບໍ່ ຕາມທີ່ເຈົ້າເຄີຍມຸງມານະ? ເບິ່ງໃຫ້ເຮົາເບິ່ງດູ ເພາະວ່າມັນຮົ່ວບໍ່ ບ່າວບຸນຄົງ? ແມ່ນ. ເອົາເບິ່ງໃຫ້ເຮົາເບິ່ງດູ. ບາງທີມັນ ບາງເທື່ອຢ້ານກົບລອນມັນບໍ່ຖືກແຫຼະ. ຖືກກໍຖືກຢູ່ ນີ້ເບິ່ງໂລດນະ. ຖືກຢູ່ບໍ່? ມັນຈະຍິງຕັ້ງຫຼົກ ເພາະວ່າມັນຮົ່ວນັ້ນ ສ່ວນຫຼາຍໝ່ອງທີ່ວ່າປະກົບກັນນັ້ນນະ ປະກົບກັນກໍເອົາແຕ່ຫ້ອງໜຶ່ງ ຫ້ອງໜຶ່ງຕົວນີ້. ບໍ່ຮູ້ວ່າເພິ່ນເຫຼື່ອມໜ້ອຍຫຼືເຫຼື່ອມຫຼາຍ. ເອົາສອງຫ້ອງ ບໍ່ເປັນ ບໍ່ ບໍ່ຮູ້ ຍັງ ບານນີ້ ມັນດຽວວ່າຈັ່ງນີ້ເນາະ ບານເນາະ ຫ້ອງດຽວຢູ່ເດ້ ຫ້ອງດຽວ ຫ້ອງດຽວ. ບັດໄມ້ກ່ອນເຂົາເຊັນໃສ່ໄມ້ຂາວໄມ້ນັ້ນບໍ່ຜິດບໍ່ພຽງເດ້. ບັດມັນກໍບໍ່ຕິດກັນ ບໍ່ເກາະກັນ. ໃສ່ສອງຫ້ອງໄດ້ຢູ່. ແຕ່ວ່າເຮືອນນ້ອງນ້ຳ ເຮືອນນ້ອງປູນ້ຳ ບໍ່ໄດ້ເປັນຫຍັງນະ ແຕ່ວ່າຄວາມຮົ່ວບໍ່ໄດ້ມີ. ເປັນອັນນັ້ນລາວໃສ່ຊອງເດ້. ອັນນີ້ມັນເຫຼື່ອມລອນດຽວນີ້ເນາະ. ແມ່ນ ລອນດຽວ ແບບໃຫ້ກັນລວຍເອົາ ລວຍໃຫ້ເຈົ້າກົບກັນເອົາ ແລ້ວບັດນີ້ໃຫ້ຢ່າງໄທເນີ້ຍລະ ແບບໃຫ້ສະເພາະກະເບື້ອງນະ. ບັດນີ້ອັນແຊງລີນເກາະລີ ໃນເມຍອັນກັດເກຍອັນກັດນະດາວ ອັນຕັດເກຍລວຍກົບກັນເອົາ ບັດນີ້ອັນເດົາຫັ້ນແມ່ ບັດນັ້ນສະເພາະກັນຕະເກາະບັດນີ້. ອັນແຕ່ ຄືບັດເມຍກະຢາລະແມ່. ເຈົ້າຊິແມ່ນບໍ່ຈັກ ຄືເວົ້າບໍ່ຈັກນີ້ນະ ນີ້ໆ ນີ້ ເວລາຝົນລົມ ເອົາສະເພາະອັນຮ່ອງໜ້ອຍດຽວ ເບິ່ງປະຕູນີ້ ຊູມໃຫ້ເບິ່ງພີ່ນ້ອງ ນະ ເຫັນບໍ່ ນີ້ ທໍ່ນູນໆ ນູນໜ້ອຍດຽວນະ ນັ້ນ ໝ່ອງທີ່ວ່າແຜ່ນປະກົບກັນນະ ບໍ່ໄດ້ວ່າເຕັມຮ່ອງເລີຍນີ້ເນາະ ແຄ່ເງິນຄູ່ນ້ອຍໆນັ້ນແຫຼະ ຈັ່ງພໍຫັ້ນແຫຼະ ມັນຈັ່ງຮົ່ວຊັ້ນ ຄຳວ່ານັ້ນນະ. ເຮັດຈັ່ງໃດຊັ້ນບາດນີ້ ໃຫ້ເພິ່ນມາແກ້ໄຂບໍ່? ໂອ້ ແກ້ໄຂຍາກນະ ຫາກຍາກເນາະ ຂ້ອຍວ່າ ແຮງຮົ່ວໄປເບິດບາດນີ້ ແຮງຊິໜັກ ຂ້ອຍວ່າເນາະ. ພີ່ນ້ອງເພິ່ນກໍວ່າໃຫ້ຊ່າງຜູ້ເພິ່ນມຸງນັ້ນມາຮັບຜິດຊອບວ່າຊັ້ນ ຊ່າງພົງນະ ມາແກ້ໄຂໃຫ້ດ່ວນເດີວ່າຊັ້ນ. ມີແຕ່ເອົາໂຕຍາກໆ ຍາກເລີຍເດ້ພີ່ນ້ອງ ນີ້ ເບິ່ງແດ່ຫັ້ນນະ ບໍ່ຕູນນຶກວ່າມັນເຫຼື່ອມໄປອັນເປັນຮ່ອງໃຫຍ່ເລີຍ ບໍ່ແມ່ນ ແຄ່ຄັນຄູນ້ອຍໆ ຕອນນັ້ນມັນປະກົບກັນໜ້ອຍດຽວໜຶ່ງ. ຈັ່ງພໍຈັ່ງວ່າມັນຈັ່ງຮົ່ວໃນລອນຕອນນັ້ນ. ຖ້າວ່າແກ້ນີ້ຊິແກ້ແບບໃດນີ້? ຍາກຢູ່ເດ້ນ້ອຍເນາະ. ແມ່ນ ໂອ້ ເຫຼື່ອມໜ້ອຍ ມັນຕົກມັນຢູ່ຫ້ອງບໍ່ໄດ້ ບໍ່ລະ ໄດ້ ເອົານັ້ນກໍໄດ້ ຫື? ເອົາຂອງໂຕອັນນັ້ນເດ້. ຫາກແຕ່ວ່າມີອີກ ມີວິທີແກ້ກໍແມ່ນ ອີຫຍັງເພິ່ນເອີ້ນນະ ຊິລິໂຄນໃຊ່ບໍ່? ແມ່ນໆ ຕົວນັ້ນແຫຼະ ຊິລິໂຄນ ເອົາໃສ່ກັບນ້ຳມັນອີສັງ ແມ່ນບໍ່? ໄດ້ຄືກັນບໍ່? ໄດ້ຄືກັນ ເອົາໃສ່ກັບນ້ຳມັນອີສັງ ຂອງໂຟມນຳນີ້ ທີ່ວ່າເຫັນເພິ່ນຄອມເມັນມາບອກຫັ້ນນະ ພີ່ນ້ອງເພິ່ນກໍວ່າໄດ້ຄືກັນວ່າຊັ້ນ. ເຈາະເອົາເອງ ຍາກເນາະພີ່ນ້ອງເອີຍ ໂອ້ຍ ຊິວ່າຈັ່ງໃດ ຫຼັງຄາຮົ່ວນີ້ມັນກໍໂຍະນອນບໍ່ເປັນສຸກ ເຮັດອັນນັ້ນວ່າລາວທາໂລດ ຄັນພົ້ນຮົ່ວພົ້ນຫຍັງມາ ບໍ່ ຄຳເຫຼື່ອມເດິກແດ່ ມັນກໍຊິບໍ່ປານໃດດອກ ບໍ່ ເຫຼື່ອມຫ້ອງໜຶ່ງກໍໄດ້ ຮ່ອງໜຶ່ງກໍໄດ້ ຮ່ອງໜຶ່ງ ຮ່ອງໃຫຍ່ໆ ນ້ອຍໆ ເນາະ ແມ່ນບໍ່? ເວລາເຂົາໃສ່ກ້ອນໃສ່ຫຍັງໃຫ້ມັນພຽງ ເພິ່ນຄຸມແລ້ວຝົນຕົກເສື້ອເຮົາ ຮະ? ມັນບໍ່ພຽງ ຄຸມແລ້ວ ຝົນຕົກ ຝົນຕົກເສື້ອເຮົາເຮັດ ນີ້ແຕ່ວ່າເຈົ້າ ເວລາຝົນຕົກບາດນີ້ ເຈົ້າອັດວິດີໂອໄວ້ແດ່ເດີ ອັດວິດີໂອໄວ້ເບິ່ງແດ່ເດີວ່າມັນຮົ່ວຢູ່ຈຸດໃດແດ່ ວ່າມັນຮົ່ວແຮງສ່ຳໃດເດີ. ໂດ ຢູ່ແຖວເຮືອນເຈົ້ານັ້ນແຫຼະ. ໂດຍ ອັດວິດີໂອໄວ້ແດ່ ເພາະວ່າບາງເທື່ອບ່າວຕູນມາກໍບໍ່ໄດ້ຖືກຊ່ວງຝົນຕົກ ມັນກໍບໍ່ເຫັນພີ່ນ້ອງ. ພໍຊິວ່ານັ້ນນະ ມີແຕ່ເຈົ້າຂອງເຮືອນເພິ່ນນີ້ແຫຼະ ເບິ່ງນຳກັນ. ມື້ບໍ່ໄດ້ມາ ມື້ນັ້ນຖືກຝົນຕົກ ບໍ່? ຖ້າຝົນຕົກນີ້ວ່າເຫັນມັນຮົ່ວລົງ ຮົ່ວແຮງເດ້ຫ້ອງອີ່ຫຼ້ານີ້ເນາະ. ໂອເຄ ຊັ້ນພີ່ນ້ອງເອີຍ ກໍຖືວ່າຄວາມຄືບໜ້າເນາະ. ວ່າຄັນຝົນຕົກແຮງນີ້ກະ ມັນຄ່ອຍໆຢອດ ຄັນວ່າຝົນຕົກແບບວ່າມັນເຮັດ ຝົນລິນ ຄ່ອຍໆ ມັນອັນຕະລາຍ ຝົນລິນ ບໍ່? ໂອ້ ມັນຊຶມ ຝົນລິນ. ຖ້າວ່າຕົກແຮງນີ້ກໍຊິບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າວ່າດິນໆແບບຍີໆແດ່ນີ້ ຮົ່ວ. ຍາມເດືອນ 10 ເດືອນ 11 ເດືອນ 10 ເດືອນ 9 ເດືອນ 10 ອັນ ໂອ້ຍ ເພິ່ນຫຼິ້ນສອງສາມມື້. ເອົາໄປເລີຍ ພວກກໍບໍ່ຜ່ານວ່າແລ້ວເນາະ. ໂອ້ຍ ຕາຍແລ້ວ ຕົ້ນໄມ້ມັນກໍໄປອອກໝົດແລ້ວ ຖືກນ້ຳຖືກຝົນ. ແມ່ນ ມັນກໍບໍ່ຄັກປານໃດແຫຼະ ຝົນກັບໄມ້ນີ້ ມັນຢາກດອກຢາກຜຸພັງໄປແລ້ວເຮີ້ຍ ເຫັນວ່າກໍໄດ້. ໂອເຄ ຊັ້ນດຽວຈັ່ງຄ່ອຍວ່າກັນເນາະ. ໂດຍ ຕັ້ງວົງກົບແລ້ວພີ່ນ້ອງເອີຍ ດຽວເລື່ອງບານປະຕູແລ້ວກໍຈັ່ງຄ່ອຍວັດເອົາ ແລ້ວກໍຈັ່ງຫາສັ່ງ ໂດຍສະເພາະຖ້າວ່າຢູ່ໃນຮ້ານເພິ່ນບໍ່ມີກໍໄດ້ເນາະ. ດຽວເບິ່ງໄປນຳກັນພີ່ນ້ອງເອີຍ ຊິແລ້ວຈັກມື້ແລ້ວລະເນາະ ເຄື່ອງຂອງມາແລ້ວກໍຈັ່ງວ່າກັນເນາະ. ມັນບໍ່ຄົບເລີຍ ຍາກເລີຍ. ບໍ່ໄດ້ແນ່ ໂດຍ ເຂົ້າໃຈຢູ່ເນາະ ບາງໄວຄືວ່ານັ້ນແຫຼະ ມັນຢູ່ໃນເຄື່ອງໃນຂອງເຮົາແດ່. ບາງ ມັນບໍ່ມີວຽກເຮັດ ເຮົາກໍກົບໃໝ່. ແມ່ນ ບາງເທື່ອມັນ ຂອງທີ່ສັ່ງມາກໍບາງເທື່ອຄືຊີ້ແຫຼະ ສັ່ງໄມ້ມາພັດລົດມີບັນຫານີ້ ຍັງບໍ່ມາຢູ່ ຄືຈັ່ງຊີ້ລະ ຍັງບໍ່ຮອດຢູ່ ທາງນັ້ນກໍໄດ້. ມາປານໃດເສຍເວລາເຮົາ ທຸລະກິດເຮົາຫຼາຍ. ໂດຍ ວຽກເຮົາຫຼາຍ ກໍວ່າລົດເປັນຈັ່ງນີ້ຈັ່ງຊັ້ນ. ແລ້ວມາສອງຄິວສາມຄິວ ຈອດບາດດຽວ ໄດ້ຫຼາຍນະຕິ. ຍອມແນ່ເນາະ ຄຳວ່ານັ້ນນະ. ສັ່ງຢູ່ເຮືອນນ້ອງນ້ຳນັ້ນ ໄດ້ໄມ້ 48 ສີ່ໂຕ ສີ່ຫ້າມື້ເພິ່ນຈັ່ງໄດ້. ບໍ່ແຮງ ເຄື່ອງມັນໜ້ອຍເດ້. ມັນບໍ່ຫຼາຍຕິ ຕົວນັ້ນແຫຼະເຂົາຍັງ ບໍ່ຄຸ້ມ ມັນບໍ່ຄຸ້ມ ມັນບໍ່ຄຸ້ມເພິ່ນຄືວ່າຫັ້ນແຫຼະ. ໄປແບບນັ້ນ. ອັນນີ້ 22 ໂຕ ບໍ່ໄດ້ລວມຫຍັງບໍ່? 22 ໂຕທັງເບິດເນາະ ຊ່າງແຫຼະເນາະ. ທັງເບິດ 22 ໂຕ ແຕ່ກຳນົດເພິ່ນມາໄວ້ໃຫ້ແລ້ວ. ບໍ່ເຫຼືອບໍ່? ໄມ້ເຮົາກໍ 10 ແລ້ວ ມັນ 10 ຢູ່ 10 ໂຕເລີຍ. ໃຊ່ ນີ້ກໍບໍ່ແມ່ນຕິ ນີ້ເຈົ້າເບິ່ງຫັ້ນນະ. ບໍ່ ຢູ່ເຮືອນຍັງ ຍັງຢູ່ພຸ້ນນະ ວ່າຈັກຕົວນີ້ ຍັງຕົວນີ້ ໄດ້ຢູ່ດອກ. ນີ້ແຫຼະ ຢາກທີ່ຈະບານແທ້ເນາະ ມາເຈາະບານນີ້ ບັດນີ້ຊິຍົວເຊີງ ບັດນີ້ແມ່ແຕກກະຕາມໃນອັນ ສັ່ງຄື ບັດນີ້ໄປຕະພື້ນອັນ ມີຊ່າງຕະໂລ ເປັນຕະໂລ ມີແຕ່ບັດແທ້ ເວລາມີຊະ ມັນຍັງກລອຍຖອຍປູເຊີງແທ້. ໄດ້ເຍາະ ມັນມັກເຈຕະໂລ ເກມກຣະລະນີ້ອັນ ເຈີຕະໂລ. ໂດຍ ຫ້ວຍ ບໍ່ແລ້ວກໍເນາະເຮີ້ຍ ຄືຫຼາຍແທ້ເປັດນີ້ນະ. ພໍຕົ້ມກໍຕົ້ມໄດ້ເດີ. ໂດຍ ແຊວໆຢູ່ ປີ້ງເອົາໄດ້ເນາະ. ໂດຍ ໂອ້ ໃຫຍ່ໄວອີ່ຫຼີ ແປັບດຽວເບິ່ງແດ່ພີ່ນ້ອງ ກະລຸຍກະລຸຍຂຶ້ນ. ແປັບດຽວໃຫຍ່ແລ້ວເນາະ ເປັດມັນໄດ້ດິນນ້ຳ ເພາະວ່າມັນມີໝ່ອງດິນນ້ຳ ຫາຢູ່ຫາກິນເພິ່ນສະດວກສະບາຍ ແປັບດຽວນະ. ຕັ້ງແຜ່ດີລ້ຽງເປັດນີ້ເນາະ ໃຫຍ່ໄວພ້ອມ ຄັກຢູ່ເດ້ພີ່ນ້ອງ. ມີຮຳມີຫຍັງເກືອໃຫ້ເພິ່ນນີ້ ລວດເລັວທັນໃຈເລີຍນີ້ກໍໄດ້. ໄປໃຈ ໂຕກໍ ໄດ້ການຢູ່. ໄປຊັ້ນເດີ ບາດນີ້ດຽວໄປວຽກໄປງານຕໍ່ກ່ອນ ດຽວຈັ່ງໃດກໍຈັ່ງເບິ່ງກັນອີກເທື່ອໜຶ່ງ. ຜູ້ລ້ຽງນັ້ນແຫຼະວ່າດົດ ນະບ່າວບໍ່ໄດ້ລ້ຽງ ນະບ່າວວ່າກໍໄວ ເຮົາຜູ້ລ້ຽງດົດ. ລ້ຽງນີ້ດົນແມ່ນບໍ່? ຈັກແລ້ວເສີເນາະ ເຮົາແນມຄືຈະວ່າແປັບດຽວເວີຍ ເຫັນວ່າກໍໄດ້. ໂອເຄ ຊັ້ນລະ ບັດນີ້ ໄປ ສະບາຍດີເດີ ສະບາຍດີ. ໄປອາຈານ ໄປ ຢູ່ດີມີແຮງ ໄປ ຫຼັບແລ້ວບໍ່ນະ? ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ກະລໍເບິ່ງນຳກັນເນາະ ຕອນນີ້ກຳລັງຕັ້ງວົງກົບແຫຼະ ດຽວກະຄວາມຄືບໜ້າໄປຢູ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ ຮ້ອນແທ້ໆ ມື້ນີ້ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ. ໄປກ່ອນເດີພີ່ນ້ອງ ສະບາຍດີ.